ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຄູ່ສູ່ຄົນເນາະ. ມື້ນີ້ບ່າວພອນຊິມາເວົ້າເລື່ອງແບບວ່າການຮຽນການສຶກສາເນາະ ພໍ່ແມ່ພີ່ນ້ອງ. ບ່າວພອນໄດ້ມາເຫັນເນາະ ເດັກນ້ອຍເນາະ ພໍ່ແມ່ພີ່ນ້ອງ ຄືເດັກນ້ອຍຢູ່ໄທນີ້ແຫຼະເນາະ. ບ່າວພອນມາເຫັນເດັກນ້ອຍຜູ້ຍິງທີ່ບ່າວພອນເຫັນເນາະ ປາດໂທ້ ພໍ່ແມ່ພີ່ນ້ອງເນາະ ເດັກນ້ອຍຢູ່ໄທນີ້ສະຫຼາດແຮງ ພໍ່ແມ່ພີ່ນ້ອງ. ຄວາມສະຫຼາດຫຼັກແຫຼມນີ້ສູງເນາະ ຍ້ອນໄດ້ຮຽນໄດ້ສຶກສາຢູ່ໂຮງຮຽນໄທນີ້ ມັນພັດທະນາໄວເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະ ບ່າວພອນຈຶ່ງເວົ້າວ່າ ຖ້າວັນໜຶ່ງນີ້ ບ່າວພອນໄດ້ມີໂອກາດເນາະ ບ່າວພອນກະຢາກໃຫ້ລູກບ່າວພອນນີ້ມາຮຽນຢູ່ໄທຄືກັນເດ້ ພໍ່ແມ່ພີ່ນ້ອງເອີຍເນາະ. ບ່າວພອນມາເຫັນເດັກນ້ອຍຢູ່ໄທ ປາ ສະຫຼາດແຮງເນາະ. ນີ້ແຫຼະ ຖ້າໄດ້ມາຮຽນຢູ່ໄທນີ້ ຄືຊິດີເນາະ ພໍ່ແມ່ພີ່ນ້ອງ. ແຕ່ວ່າກໍຄືເວົ້ານັ້ນແຫຼະ ບ່າວພອນກໍໃຊ້ເວລາກ່ອນເນາະ ບໍ່ຮູ້ວ່າຊິໄດ້ມີໂອກາດເອົາລູກມາຮຽນຫຼືບໍ່ເນາະ. ແຕ່ວ່າຄົນລາວຕອນນີ້ນະ ບ່າວພອນເຫັນຫຼາຍຄົນນະເນາະ ເອົາລູກມາຮຽນຢູ່ໄທຫຼາຍໆເດ້ ພໍ່ແມ່ພີ່ນ້ອງເອີຍ. ແລ້ວກະມີບ່າວຕົ້ນເນາະ ບ່າວຕົ້ນຢູ່ Channel ລາວກະຍັງໃຫ້ເມຍລາວຄອດລູກຢູ່ໄທເນາະ ພໍ່ແມ່ພີ່ນ້ອງ. ແລ້ວກະບ່າວກີແລງຢູ່ Channel ກໍບໍ່ແມ່ນລາວຊິເອົາລູກມາໄທບໍ່ຈັກເນາະ ພໍ່ແມ່ພີ່ນ້ອງ. ເພາະວ່າຖ້າໄດ້ມາຮຽນຢູ່ໄທນີ້ ເດັກນ້ອຍເພິ່ນຊິສະຫຼາດເນາະ ການຮຽນການສຶກສານີ້ ມັນມາດຕະຖານສູງ ພໍ່ແມ່ພີ່ນ້ອງເອີຍ. ລູກບ່າວພອນນີ້ 5 ປີແລ້ວ ຍັງບໍ່ໄດ້ເຂົ້າໂຮງຮຽນຊ້ຳ ຈັກຊິເຮັດແນວໃດ ພໍ່ແມ່ພີ່ນ້ອງ. ຢູ່ລາວກໍຢາກໃຫ້ເຂົ້າຢູ່ ແຕ່ມັນຍາກຫຼາຍຢ່າງ. ໜຶ່ງມາກະໂຮງຮຽນຢູ່ລາວກະຮຽນກະ ໂອ້ຍ ພໍ່ແມ່ພີ່ນ້ອງເອີຍ ບໍ່ແມ່ນເວົ້າໃດ ບໍ່ແມ່ນຢາກເວົ້າປະເທດເຈົ້າຂອງດອກເນາະ. ມັນຮຽນໄປກະ ໂອ້ ເດັກນ້ອຍກະບໍ່ຄ່ອຍຢາກສະຫຼາດ. ສອງມາກະ ການສຶກສາມັນກະ ມັນໄປຕໍ່ບໍ່ໄດ້ເນາະ. ຖ້າບ່າວພອນເຮັດວຽກເຮັດງານ ຫຼືວ່າຫາເງິນ ລາຍໄດ້ພໍຢູ່ໄດ້ ບ່າວພອນກໍຢາກເອົາລູກບ່າວພອນມາຮຽນຢູ່ໄທໄດ໋. ຖ້າບ່າວພອນເຮັດຊ່ອງເຮັດຫຍັງນີ້ ຖ້າວ່າຊ່ອງບ່າວພອນມີຄົນເບິ່ງຄົນຫຍັງຊົມຫຼາຍ ບ່າວພອນກໍ ຖ້າແບບຫາລາຍໄດ້ຫຼາຍທາງ ຫຼືວ່າເກັ່ງຄືນ້ອງນຸດດາວ ຫຼືວ່າຄືຄົນລາວທີ່ເຂົາເຮັດຊ່ອງເກັ່ງໆຢູ່ໄທນະ ບ່າວພອນເອົາລູກບ່າວພອນມາຮຽນຢູ່ໄທແລ້ວເນາະ. ຖ້າແບບຫາລາຍໄດ້ເກັ່ງຄືເຂົານະ ແຕ່ວ່າບ່າວພອນກໍເຮັດຊ່ອງກໍຍັງບໍ່ເກັ່ງປານໃດເນາະ ແຖມຊ່ອງບ່າວພອນກໍຄົນເບິ່ງກໍບໍ່ຫຼາຍເນາະ. ແຕ່ຖ້າຊ່ອງບ່າວພອນມີຍອດຮັບຊົມຄົນເບິ່ງຫຼາຍໆນີ້ ຫຼືວ່າມີລາຍໄດ້ຄືເຂົານີ້ ບ່າວພອນກໍເອົາລູກມາຮຽນຢູ່ໄທແລ້ວ ພໍ່ແມ່ພີ່ນ້ອງເອີຍ. ໄປຫາເຊົ່າຫ້ອງໃກ້ໆໂຮງຮຽນເນາະ ແບບເອົາລູກເອົາໄປຮຽນຢູ່ໄທນີ້ຄືຊິດີແຮງ ພໍ່ແມ່ພີ່ນ້ອງ. ບ່າວພອນເບິ່ງ ໂອ້ ເຫັນຄົນຫຼາຍຄົນ ແຕ່ຄົນລາວມີແຕ່ເອົາລູກມາຮຽນຢູ່ໄທເນາະ ພໍ່ແມ່ພີ່ນ້ອງ ເພາະວ່າການຮຽນການສຶກສາຢູ່ໄທນີ້ມັນດີເນາະ. ແຖມລູກເຮົາໃຫຍ່ມາມັນກໍສະຫຼາດເນາະ. ບ່າວພອນກໍບໍ່ໄດ້ຄາດຫວັງດອກວ່າ ຢາກໃຫ້ລູກນີ້ຮຽນສູງຮຽນຫຍັງບໍ່ເນາະ ພໍ່ແມ່ພີ່ນ້ອງ. ຖ້າເຮົາໄດ້ມາຮຽນຢູ່ໂຮງຮຽນໄທເນາະ ເດັກນ້ອຍນີ້ຊິສະຫຼາດເນາະ. ເພາະສະຫຼາດແລ້ວ ເຂົາໃຫຍ່ມາເນາະ ເຂົາຊິມີຫົວຄິດທີ່ດີເນາະ ການຫາເງິນ ແລ້ວການໃຊ້ຊີວິດ ເຂົາກໍຊິເກັ່ງເນາະ ພໍ່ແມ່ພີ່ນ້ອງ. ຄືເດັກໄທ ເດັກໄທນີ້ສະຫຼາດເນາະ ຫົວຄິດດີເນາະ ການຄິດເລັວ ສະຫຼາດ ການສ້າງໂຕເອງກໍເກັ່ງເນາະ ພໍ່ແມ່ພີ່ນ້ອງ. ຄືຄົນໄທນີ້ ຖ້າໃຫຍ່ສ່ຳໜຶ່ງສ່ຳໃດ ສ່ວນມາກຈະບໍ່ໄດ້ຂໍເງິນພໍ່ເງິນແມ່ ເພາະວ່າ IQ ເນາະ ການສຶກສາເຂົາດີເນາະ ພໍ່ແມ່ພີ່ນ້ອງ. ມັນເລີຍທຳໃຫ້ເດັກນ້ອຍໄທນີ້ສະຫຼາດຫຼາຍກວ່າເດັກນ້ອຍລາວ ແຖມຮຽນຈົບກໍຍັງມີການມີງານຮອງຮັບເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະຄືຂໍ້ດີຂອງປະເທດໄທ ພໍ່ແມ່ພີ່ນ້ອງເອີຍເນາະ. ຖ້າບ່າວພອນເຮັດຊ່ອງແລ້ວມີຄົນເບິ່ງຫຼາຍໆນີ້ ບ່າວພອນກໍຢາກມັກເຮັດ YouTube ເດ້ ໃນໃຈຫັ້ນນະ. ແຕ່ວ່າຕອນນີ້ກໍເຮັດງານກໍ ມັນກໍດີ ກໍໂອເຄເນາະ ພໍ່ແມ່ພີ່ນ້ອງ. ແຕ່ວ່າຖ້າບ່າວພອນເຮັດເກັ່ງຄືນ້ອງນຸດດອກນຸດດາວໄປນະ ມີລາຍໄດ້ເນາະ ລາຍໄດ້ດີໄດ໋ YouTube ກໍຖ້າວ່າເຮົາເຮັດເກັ່ງ. ແຕ່ຄືຊ່ອງບ່າວພອນນີ້ມັນກໍບໍ່ມີຫຍັງຫຼາຍເນາະ ເພາະວ່າຄົນເບິ່ງມັນກໍບໍ່ຫຼາຍ ບ່າວພອນກໍບໍ່ໄດ້ມີຄວາມສາມາດຂະໜາດນັ້ນເນາະ ພໍ່ແມ່ພີ່ນ້ອງ. ຄືເຂົານ້ອງນຸດດາວນຸດຫຍັງ ມັນມີ FC ຫຼາຍ ຊ່ອງເຂົາຜູ້ຕິດຕາມເປັນແສນຊັບເນາະ ຄ່າການເບິ່ງການຫຍັງ ເພາະວ່າເຂົາເຮັດກ່ຽວກັບ ສາຍດຣາມາ ຫຼືວ່າເອົາຂ່າວພວກແບບກ່ຽວກັບທາງຂະເໝນມາລົງ ຄົນຊັບພອດກໍຫຼາຍເນາະ ພໍ່ແມ່ພີ່ນ້ອງ. ແຕ່ບ່າວພອນກໍເວົ້າບໍ່ຄ່ອຍເກັ່ງເນາະ ບ່າວພອນກໍລອງເບິ່ງຄືກັນ ເລື່ອງເບິ່ງຂ່າວນະ ເບິ່ງຄືກັນ ພໍ່ແມ່ພີ່ນ້ອງ. ບ່າວພອນກໍເບິ່ງຄືກັນຂ່າວນະ ແຕ່ບ່າວພອນກໍບໍ່ເກັ່ງທາງດ້ານນັ້ນປານໃດ. ເນີ້ຍ ບ່າວພອນບາງຢ່າງບ່າວພອນກໍເອົາມາເວົ້າຢູ່ ແຕ່ວ່າລອງລົງເບິ່ງກໍ ມັນກໍບໍ່ມີຄົນເບິ່ງໄດ໋ເນາະ ເພາະວ່າເຮົາບໍ່ໄດ້ເກັ່ງສາຍແບບວ່າທາງດ້ານນັ້ນຢູ່ແລ້ວເນາະ. ແຕ່ວ່າບ່າວພອນກໍຢາກລອງສ້າງຊ່ອງໃໝ່ນະ ພໍ່ແມ່ພີ່ນ້ອງ ຢາກສ້າງຊ່ອງກ່ຽວກັບນັ້ນແຫຼະ ກ່ຽວກັບພວກໄອ້ກະແສທາງດ້ານຂ່າວຂະເໝນເນາະ ເຮົາກໍເວົ້າໃນທາງທີ່ມັນດີຕໍ່ປະເທດໄທແຫຼະ ພໍ່ແມ່ພີ່ນ້ອງເອີຍ. ເພາະວ່າເຮົາກໍມາຢູ່ປະເທດໄທເນາະ ມາທຳການທຳງານເນາະ ຫາເງິນຫາຄຳເນາະ ປະເທດໄທກໍໃຫ້ຊີວິດທີ່ດີໆກັບເຮົາ ເຮົາກໍຕ້ອງແບບຕອບແທນດ້ວຍທີ່ທຳໂຕດີໆເນາະ ໃຫ້ຄົນໄທນີ້ເພິ່ນຮັກເພິ່ນແພງເຮົາເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ບ່າວພອນກໍຄິດຢາກທຳອີກຊ່ອງໜຶ່ງເນາະ ແຕ່ວ່າ ແຕ່ຊ່ອງນີ້ກໍລົງຄລິບຄືກັນ ແຕ່ບ່າວພອນຢາກລອງທຳອີກ ແຕ່ມັນກໍບໍ່ງ່າຍເດ້ ພໍ່ແມ່ພີ່ນ້ອງເອີຍ. ການທຳຊ່ອງຢູທູບມັນກໍບໍ່ງ່າຍເນາະ ມັນບໍ່ງ່າຍ ແຕ່ຊ່ອງນີ້ມັນກໍເປັນໂຕຂອງໂຕບ່າວພອນເອງ. ແຕ່ວ່າຖ້າບ່າວພອນຢາກລົງກະແສແບບທາງດ້ານຂ່າວທາງດ້ານນັ້ນກໍເຫັນຄົນອື່ນນີ້ຍອດວິວຍອດຫຍັງມັນດີເນາະ ແຕ່ບ່າວພອນກໍຢາກລອງທຳເບິ່ງ ແຕ່ວ່າຢ້ານມັນໄປບໍ່ລອດ ພໍ່ແມ່ພີ່ນ້ອງເອີຍ. ແລ້ວກໍຢາກທຳຢູ່ ແຕ່ວ່າຢ້ານມັນໄປບໍ່ລອດຫັ້ນນະ ຢ້ານແບບ ໂອ້ ເຜີຊິເຮັດຜ່ານ ເຜີຊິເຮັດຢູທູບນີ້ມັນກໍບໍ່ແມ່ນງ່າຍເນາະ ເພື່ອຊິຍອດວິວ ເພື່ອຊິຫາຄົນມາເບິ່ງ ເພື່ອຊິຫາຄົນມາຕິດຕາມເນາະ ຍາກເດ້ ພໍ່ແມ່ພີ່ນ້ອງເອີຍ. ຄືຊ່ອງບ່າວພອນນີ້ ມັນໄດ້ຢູ່ເດືອນໜຶ່ງບໍ່ກີ່ຮ້ອຍກີ່ພັນເນາະ ເພາະວ່າເຮົາບໍ່ໄດ້ມີຄົນເບິ່ງຫຼາຍເນາະ ບໍ່ໄດ້ວ່າບໍ່ກີ່ພັນ ເດືອນໜຶ່ງປະມານພັນກວ່າໆນີ້ນະ ພໍ່ແມ່ພີ່ນ້ອງ ພໍໄດ້ຊື້ກັບເຂົ້າໄດ້ຢູ່ເນາະ. ຖ້າວ່າມີຄົນເບິ່ງຄລິບເບິ່ງຫຍັງເຮົາ ແລ້ວກະເຂົາບໍ່ຂ້າມໂຄສະນາອີ່ຫຍັງນີ້ ກະຊິນັ້ນແຫຼະ ໄດ້ຢູ່ປະມານພັນກວ່າບາດ ປະມານນີ້ແຫຼະ ພໍ່ແມ່ພີ່ນ້ອງ. ເດືອນໜຶ່ງໄດ້ຢູ່ປະມານ 1,100 ຫຼື 800 ເນາະ ຖ້າໄລ່ລວມໆເລີຍນະ ຕາມທີ່ບ່າວພອນເບິ່ງຢູທູບເພິ່ນໃຫ້ບ່າວພອນເນາະ. ແຕ່ບ່າວພອນກໍຊິພະຍາຍາມພັດທະນາຕົວເອງນະ ພະຍາຍາມພັດທະນາຕົວເອງ ເຮົາກໍຢາກສ້າງຄອນເທັນດີໆເນາະ ໃຫ້ຄົນຕິດຕາມເຮົາ ໃຫ້ຄົນຮັກຄົນແພງເຮົາ ແຕ່ວ່າມັນກໍຄິດຍາກແດ່ຈັກໜ້ອຍໜຶ່ງເດ້ ເພາະວ່າຄົນລາວນີ້ ຄືບ່າວພອນ ສ່ວນມາກມັນກໍບໍ່ມີຄວາມສາມາດ ແລ້ວກໍບໍ່ເກັ່ງຄື ຫຼືວ່າບໍ່ຄືຄົນໄທ ເວົ້າງ່າຍໆເນາະ. ຄົນໄທການເວົ້າການຫຍັງເຂົາກໍຊິເກັ່ງກວ່າຄົນລາວ ເພາະວ່າການສຶກສາຄົນໄທຊິດີກວ່າຄົນລາວເນາະ. ຄືເຫັນຊ່ອງຄົນໄທເປັນຫຍັງຈຶ່ງມີຄົນເບິ່ງຫຼາຍ ເພາະວ່າເພິ່ນມີການສຶກສາທີ່ດີ ການເວົ້າເພິ່ນຊິເກັ່ງເນາະ ຄວາມສາມາດເພິ່ນຊິສູງກວ່າບ່າວພອນເນາະ. ແຕ່ວ່າກໍມີຄືກັນ ຄົນລາວບາງຄົນກະເກັ່ງຄືກັນເນາະ ພໍ່ແມ່ພີ່ນ້ອງ ແຕ່ວ່າບ່າວພອນກໍບໍ່ໄດ້ຢູ່ໃນໂໝດນັ້ນນະ. ນັ້ນແຫຼະ ຖ້າວ່າບ່າວພອນກໍຢາກລອງພັດທະນາຕົວເອງໃຫ້ເກັ່ງເນາະ ຖ້າເຮັດຊ່ອງຢູທູບເກັ່ງ ກໍບ່າວພອນກໍຢາກເຮັດຊ່ອງຢູທູບໄດ໋. ເປົ້າໝາຍຂອງບ່າວພອນນີ້ກໍຢາກຣີວິວປະເທດໄທເນາະ ຢາກໄປຫາຫຼິ້ນຫາທ່ຽວເນາະ ຢາກໄປເບິ່ງທະເລ ຢາກໄປເບິ່ງນູ້ນເບິ່ງນີ້ ແຕ່ວ່າກໍເບິ່ງຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ຄວາມສາມາດແຕ່ລະຄົນມັນບໍ່ເທົ່າທຽມກັນເນາະ ມັນຄິດໄດ້ ແຕ່ວ່າເຮົາຊິເຮັດໄດ້ຄືຄົນອື່ນບໍ່ນີ້ກໍ ມັນກໍອີກເລື່ອງໜຶ່ງເນາະ. ອັນນີ້ກໍບ່າວພອນກໍອິດສາເນາະ ທຸກຄົນອິດສາເດັກນ້ອຍຢູ່ໄທ ຫຼືວ່າຄົນລາວທີ່ເຂົາພາລູກພາຫຍັງມາຮຽນຢູ່ໄທນະເນາະ. ລູກເຂົາເຈົ້າຮຽນເກັ່ງ ແລະ ການຫົວຄິດ ການເວົ້າ ການຫຍັງມັນກໍເກັ່ງ. ບ່າວພອນກໍຢາກໃຫ້ລູກບ່າວພອນນີ້ມາຮຽນຢູ່ໄທເນາະ ແຕ່ວ່າເຮົາກໍຍັງຫາເງິນບໍ່ໄດ້ນະ ພໍ່ແມ່ພີ່ນ້ອງ. ອັນນີ້ກໍເປັນແຄ່ຄວາມຫວັງເລັກໆນ້ອຍໆ ທີ່ຢູ່ປາຍອຸໂມງ ພໍ່ແມ່ພີ່ນ້ອງເອີຍ. ຈັກຊິມີວາສະໜາໄດ້ເອົາລູກມາຮຽນຢູ່ໄທຫຼືບໍ່ ນີ້ກໍມາເວົ້າເນາະ ມາເຫັນເດັກນ້ອຍຢູ່ໄທ ຫຼືວ່າຄົນລາວທີ່ເຂົາເອົາລູກມາຮຽນນະ ບ່າວພອນເບິ່ງການເວົ້າການຫຍັງມັນສະຫຼາດເນາະ ເພາະວ່າຄຸນນະພາບຂອງໂຮງຮຽນໄທມັນສູງ ພໍ່ແມ່ພີ່ນ້ອງເອີຍ. ນັ້ນແຫຼະ ຄລິບນີ້ກໍຜູ້ໃດເຂົ້າມາຮັບຊົມກໍຝາກກົດຕິດຕາມບ່າວພອນແດ່ເດີ.